ສະບາຍດີແຟນຄລັບບຸນໄຊໄຊ, ມື້ນີ້ມາກິນເຂົ້າຢູ່ທີ່ເຮືອນທ່ານນາງກີແກ້ວ ຫຼືວ່າທ່ານເອີ້ນວ່າປ້າແກ້ວ ໝໍຂັບໝໍລຳເມີຍ ລຳມະຫາໄຊ ຢູ່ທີ່ບ້ານມີໄຊ ເມືອງປາກຊັນ ບໍລິຄຳໄຊ. ເພິ່ນກໍເຮັດອາຫານສູ່ກິນ ມາກັບໝູ່ໂອເລ ເປັນເຈົ້າຂອງຜູ້ຖ່າຍນີ້ ໃຫ້ເພິ່ນເຂົ້ານຳແດ່ໜ້ອຍໜຶ່ງນີ້. ສະບາຍດີ. ມາກິນເຂົ້ານຳກັນ. ອັນນີ້ເປັນເຈົ້າຂອງເຮືອນເດີນີ້ ເຈົ້າຂອງເຮືອນ ຊື່ແກ້ວ ຫຼືວ່າຄົນສ່ວນຫຼາຍເອີ້ນວ່າແມ່ເຖົ້າແກ້ວ ປ້າແກ້ວຫັ້ນແຫຼະຊັ້ນເນາະ. ເປັນຜູ້ເຈົ້າຂອງຮ້ານກາເຟດັງປາກຊັນ. ໂອ້ ແຖວປາກຊັນນີ້ໃຜກໍຮູ້ໝົດແຫຼະ ແຕ່ວ່າເລື່ອງຮ້ານກາເຟນະ ຮ້ານກາເຟຢູ່ປາກຊັນນີ້ແມ່ນແມ່ເຖົ້າແກ້ວນີ້ແຫຼະ ເຂົາຮູ້ໝົດ. ບໍ່ວ່າຊິເປັນທາງນອກທາງໃນເດີ ທາງຕ່າງປະເທດ ອາເມລິກາ ຫຼືວ່າກຸງເທບ ກຸງໄທ ຊຽງໃໝ່ ປະເທດຈີນ ຫວຽດນາມ ມາແຕ່ແດນໄກກໍມາແວ່ຫຼິ້ນ ມາກິນກາເຟຢູ່ປາກຊັນນີ້. ຄັນວ່າຢູ່ທີ່ຮ້ານປ້ຳນ້ຳມັນອີ່ຫຍັງ ເຂົາກໍບໍ່ວ່າດອກ. ນີ້ຮ້ານກໍໂຕຢູ່ເທດສະບານແທ້ໆລະ ຢູ່ປາກຊັນເຮົານີ້ເນາະ. ຖ້າວ່າຜູ້ໃດສົນໃຈວ່າ ໂອ້ ກິນກາເຟຊະເນາະ ຕອນເຊົ້າໆນີ້ ຕື່ນເຊົ້າມາ ມາໄດ້ທີ່ຮ້ານກາເຟແມ່ເຖົ້າແກ້ວ ສີ່ແຍກສີວິໄລ. ເວົ້າວ່າສີ່ແຍກສີວິໄລຈົບ ຢູ່ທີ່ນີ້ເລີຍ ຮ້ານກາເຟ. ຈະມີຄົນມາຫຼິ້ນມາກິນແຕ່ເຊົ້າໆ 6 ໂມງ. ແຕ່ນອກຈາກນັ້ນ ອ້າວ ສວຍກໍມີຄົນຫຼິ້ນໝາກດ້າມໜ້ອຍໜຶ່ງ ຫຼິ້ນໝາກດ້າມມ່ວນຊື່ນນີ້ແຫຼະ ກໍບໍ່ໄດ້ເຖິງຂັ້ນເອົາແທ້ເອົາວ່າດອກເນາະ. ກໍ 11 ໂມງ 10 ໂມງ 11 ໂມງ ແລ້ວເຂົາກໍແຕກສະຫຼາຍເມືອເຮືອນໃຜເຮືອນມັນ ກໍເປັນອັນນັ້ນ. ແລ້ວກໍແມ່ເຖົ້າແກ້ວ ໝໍຂັບໝໍລຳນີ້ກໍເມືອຂຶ້ນນອນພັກຜ່ອນ. ມື້ຕໍ່ມາກໍ 4 ໂມງເຊົ້າກໍເລີ່ມເຮັດແບບນີ້ ໝູນກັນໄປໝູນໃນແນວນີ້ຢູ່ຕະຫຼອດ ແລ້ວຄົນກໍມາກິນແນວນີ້ຕະຫຼອດ. ກາເຟເພິ່ນກໍມີ ມີກາເຟແບບໃດແດ່ກໍ ເບິ່ງເດີ. ມີແຕ່ກາເຟພື້ນເມືອງຫັ້ນລະ. ກາເຟພື້ນເມືອງ ມີກາເຟປຸກ ກາເຟໂອວັນຕິນຊີ້ຫວາ ອີ່ຫຍັງກໍ ໂອວັນຕິນກໍມີ ກາເຟຊອງ ຜູ້ມັກແນວໃດກໍໃຫ້ກິນແນວນັ້ນ. ແຕ່ວ່າຕາມສ່ວນຕົວບຸນໄຊ ກາເຟຕາມສັ່ງ. ສ່ວນຕົວບຸນໄຊລະບໍ່ຢາກມັກປານໃດກາເຟນີ້ ນົມນີ້ກໍມັກຢູ່ ແຕ່ວ່າກາເຟນີ້ ໂອ້ ສົງໄສວ່າເດືອນໜຶ່ງກິນຈອກໜຶ່ງກໍໄດ້ ຫຼືວ່າເດືອນໜຶ່ງກິນສອງຈອກກໍໄດ້. ຊິໃຫ້ຢູ່ບໍ່ຊື່ວ່າ ໂອ້ ອັນນີ້ເວົ້າສ່ວນຕົວເດີ ຢູ່ບໍ່ຊື່ວ່າຊິໃຫ້ ໂອ້ ຢາກກິນກາເຟເດ້ ຕື່ນເຊົ້າມານີ້ ບໍ່ມັກປານໃດກາເຟ. ຢາສູບຄືກັນ ກໍບໍ່ໄດ້ມັກປານໃດຢາສູບນີ້ ເພາະວ່າເຮົາສູບແລ້ວສົງໄສວ່າຊິເມົາ ຕົວຢ່າງໄປກິນເຫຼົ້າກິນເບຍຊີ້ ເຮົາສູບຢາໃສ່ລະ ປ້າ ຕື່ນເຊົ້າມາແລ້ວແຮ່ງບໍ່ແມ່ນເມົາເບຍເດ້ ຍັງເມົາຢາສູບຊະຕື່ມອີກ. ຄັນສູບໝົດສອງກອກແມ່ນຫຍັງນະ ອະນຸຍາດວ່າເລື່ອງຢາສູບເນາະ. ອັນນີ້ເວົ້າເລື່ອງສຽງຂັບສຽງລຳ ກໍຮູ້ຈັກກັບເພິ່ນມາກໍໄດ້ 1 ປີປາຍ ເພິ່ນກໍລຳໃຫ້ເຮົາຫຼາຍເຕີບເດ້. ໂອ້ 2 ປີລະ ເພິ່ນກໍລຳ ກໍຕາມພາສາຜູ້ເຖົ້າຫັ້ນລະເນາະ ຊິໃຫ້ວ່າໜ້າຕາສົດໃສງາມ ເອົາແທ້ເອົາວ່າ ແລ້ວກໍລຳມ່ວນໆອ່ອນຊ້ອຍ ກໍຕາມອາຍຸແຫຼະ 70-80 ປີລະ ກໍສ່ຳນີ້ແຫຼະ. ເປັນຜູ້ໜຶ່ງທີ່ວ່າຮັກສາມູນເຊື້ອ ຮັກສາມໍລະດົກສຽງຂັບສຽງລຳ ເຜົ່າເມີຍນີ້ແຫຼະເນາະ. ຂ້າພະເຈົ້າກໍເວົ້າໝົດໆຊະມື້ນີ້ນະ ກໍບໍ່ໄດ້ເປັນເຜົ່າເມີຍດອກ ແຕ່ວ່າໄດ້ລົງເຮືອເຮັດສວນເຊື້ອ ຫຼືວ່າໄດ້ເຮັດກ່ຽວກັບຮັກສາ ໄປເກັບກຳ ຫຼືວ່າໄປຄົ້ນຫາສຽງຂັບສຽງເມີຍຫັ້ນນີ້ ມາແລ້ວກໍໄດ້ເຮັດໄປເລີຍ. ບັດນີ້ຊິໜີຈາກຂັບເມີຍກໍບໍ່ໄດ້ນີ້. ຕົວຢ່າງຊິມາເຮັດລາຍການກິນອາຫານຈັ່ງຊີ້ ຊິມາເຮັດລາຍການກິນອາຫານຈັ່ງຊີ້ ໂອ້ຍ ບໍ່ໄດ້ລະ ພວກເຈົ້າຊິບໍ່ເບິ່ງຂ້ອຍ ແລະຂ້ອຍກໍບໍ່ຢາກກິນປານໃດດອກ. ຄວາມຈິງກໍຢາກກິນ ແຕ່ວ່າກິນໃຫ້ພວກເຈົ້າບໍ່ເບິ່ງແລ້ວກໍ ໂອ້ຍ ຄາຄືກັນ. ໂອ້ຍ ຄັນກິນນີ້ພວກເຈົ້າເບິ່ງຂ້ອຍຫຼາຍໆ ເປັນໝື່ນຄົນນີ້ 5,000 10,000 ຄົນນີ້ ຕໍ່ມື້ໜຶ່ງນີ້ ກໍຊິໄດ້ເຮັດຕະຫຼອດຫັ້ນແຫຼະລາຍການກິນ ແຕ່ວ່າມັນ ເຂົາເອີ້ນວ່າມັນບໍ່ສອດຄ່ອງກັນເນາະ ມັນບໍ່ສອດຄ່ອງ ເພາະວ່າເຮົາເຮັດກ່ຽວກັບສຽງຂັບ ສຽງແຄນ ສຽງລຳ ແລ້ວຢູ່ບໍ່ຊື່ຊິມາເຮັດລາຍການກິນອາຫານຊີ້ ມັນກໍ ໂອ້ຍ ມັນບໍ່ຖືກກັນລະ. ເຮັດສຽງລຳກໍຕ້ອງສຽງລຳໄປເລີຍ ເພື່ອໃຫ້ແຟນຄລັບເຮົາທົ່ວປະເທດລາວ ກໍຄືຕ່າງປະເທດ ທັງແຟນຄລັບເດ້ ຍາດພີ່ນ້ອງທາງພຸ້ນ ສະຫະລັດອາເມລິກາບໍ ຜູ້ທີ່ວ່າໄປຢູ່ອາເມລິກາແລ້ວກໍຍັງຄິດຮອດບ້ານເກົ່າຄາວຫຼັງ ຢາກຟັງສຽງລຳມະຫາໄຊ ຢາກຟັງຄອນສະຫວັນ ຢາກຟັງຂັບຊຽງຂວາງ ຂັບງື່ມ ຂັບຊຳເໜືອຊີ້ ຂັບໄທແດງ ໄທດຳ ກໍວ່າກັນໄປ. ໂດຍສະເພາະທາງເຮົານີ້ລະແມ່ນ ສ່ວນຫຼາຍມັນເນັ້ນຂັບເມີຍ ລຳເມີຍຫັ້ນແຫຼະ ຂັບເມີຍ ລຳເມີຍ ເວົ້າໂຕໃດກໍຖືກ. ແຕ່ວ່າຂ້າພະເຈົ້າເຊື່ອແນ່ວ່າ ຄັນຈະຖືກແທ້ໆ ຕ້ອງແມ່ນເປັນຂັບເມີຍ. ແຕ່ວ່າລຳເມີຍນີ້ກໍເປັນພາສາໄທບ້ານເຮົານີ້ເອີ້ນລຶ້ງປາກກັນມາຊື່ໆເນາະ ລຶ້ງປາກກັນມາແລ້ວ ກໍບໍ່ໄດ້ຕັດສິນວ່າເຂົາຜິດດອກ ແຕ່ວ່າກໍບໍ່ເປັນຫຍັງອັນນີ້ ແລ້ວເຂົາກໍເລີຍເອີ້ນວ່າລຳເມີ້ຍ ລຳເມີ້ຍ. ຄວາມຈິງແທ້ໆມັນລະ ມັນຕ້ອງແມ່ນຂັບເມີ້ຍນະ. ຄັນເວົ້າວ່າຂັບລຳເມີ້ຍລະ ມັນຕ້ອງແມ່ນ ຕ້ອງຍ້ອນ ຕ້ອງດີນ ຕ້ອງຟ້ອນໄປນຳ ແຕ່ວ່າອັນນີ້ມັນຈະສະໄຕແບບຂັບງຶ້ມ ຂັບຊຳເໜືອ ຂັບໄທແດງ ຈະນັ່ງຢູ່ບ່ອນເກົ່າ ລຳແບບ ຂັບແບບຊຶ້ງໆເນາະ. ຊິເປັນເລື່ອງຜູ້ບ່າວສາວຫຍອກກັນກໍຕາມແຕ່ ຫຼືວ່າລຳເລື່ອງໂສກເສົ້າ ສົ່ງກອງ ສົ່ງດວງວິນຍານອີ່ຫຍັງໄປ ສົ່ງຂອງອີ່ຫຍັງ ທານອີ່ຫຍັງໄປຫາຜູ້ຕາຍ ຜູ້ລ່ວງລັບໄປລະ ມັນກໍຈະບໍ່ມີການຟ້ອນຍ້ອນຫັ້ນນະ. ແຕ່ບໍ່ຄືຄອນສະຫວັນກັບລຳມະຫາໄຊເດ້. ອັນນີ້ມັນຈະມີການຫຼິ້ນແອວຫຼິ້ນຟ້ອນ ຫຼືວ່າລຳສີພັນດອນຈັ່ງຊີ້. ນີ້ ຂັບຊຽງຂວາງນີ້ກໍໂຍກໜ້ອຍໜຶ່ງເນາະ ຂັບຊຽງຂວາງເນາະ ວ່າຂັບຊຽງຂວາງຢູ່ ແຕ່ວ່າມັນຄ່ອນຂ້າງວ່າຕົວນີ້ ຢູ່ໃນສາມປະເພດນີ້ ມັນຈະມີອັນຂັບຊຳເໜືອ ຂັບເມີ້ຍ ຂັບຊຽງຂວາງນີ້ ຂັບຊຽງຂວາງນີ້ມັນຈະມີການໂຍກໜ້ອຍໜຶ່ງ. ຂັບທຸ່ມຫຼວງພະບາງ. ແລ້ວຕອນນັ້ນ ແລ້ວຈາກນັ້ນໄປກໍແມ່ນຂັບທຸ່ມຫຼວງພະບາງ ຄືເຖິງ ແຮງໄວກວ່າຂັບຊຽງຂວາງ ຊຽງຂວາງອີກ. ມື້ນີ້ແຫຼະ ຊິໃຫ້ທາງແມ່ເຖົ້າແກ້ວນີ້ລອງໂອ້ຍນໍໃຫ້ປະມານ 30 ວິນາທີ ວ່າທຸກຄົນວ່າ ໂອ້ ຢາກຟັງວ່າລາວຂັບລຳໃດ ລອງເບິ່ງເນາະ ບາດໜຶ່ງ ເອົາ 30 ວິນາທີກໍໄດ້ ເອົາ ບໍ່ມີສຽງແຄນກໍຢ່າ. ໃຫ້ລອງວ່າ ໃຫ້ລອງເບິ່ງ ບໍ່ ແຟນຄລັບເຂົາຈະເຫັນວ່າ ແມ່ນລາວລຳແນວໃດເນາະ. ຂັບເມີ້ຍມັນຂັບແນວໃດ ບາງທີຢ່າງປະເທດໄທກໍລຳເມີ້ຍ ໂອ້ ຢາກເຫັນເດ້. ເອົາຂັບເມີ້ຍ ຂັບເມີ້ຍ ເອົາກ່ອນໜຶ່ງ ເອົາສັ້ນໆກໍໄດ້ ສາມ ສອງ ໜຶ່ງ ສູນ. ໂອ້ຍ ນ້ອງອ້າຍເອີຍ ນ້ອງໄດ້ຄອຍຫາອ້າຍນາ ບໍ່ເຫັນຮອຍອ້າຍລົງທ່າອ້າຍນາ ເຫັນແຕ່ຮອຍນໍຫຍ້າເຖົ້າ ຊິຮອຍເຈົ້າກໍບໍ່ເຫັນແລ້ວ ອ້າຍແລ້ວ. ຈົບ. ອ້າວ ກໍຊິປະມານນີ້ເນາະ ທ່ານຜູ້ຊົມເນາະ. ໄດ້ເຂົ້າໜົມ ກິນເຂົ້າໜົມ. ກໍຊິປະມານນີ້ ສຽງຂັບລຳວ່າເມື່ອກີ້ນີ້ກໍເພິ່ນເວົ້າເລື່ອງ ອັນນີ້ເພິ່ນເວົ້າເລື່ອງການຄະນຶງອອກມາເວົ້າເຖິງ ອັນນີ້ແຫຼະ ສ່ວນຫຼາຍກໍເວົ້າເລື່ອງຄວາມມັນຄອຍຖ້າຜູ້ສາວ ຫຼືວ່າຄອຍຖ້າຜູ້ບ່າວທີ່ບໍ່ສົມຫວັງ ບໍ່ມີຈັກເທື່ອດອກ ອັນມີ ຫາກມີໜ້ອຍທີ່ວ່າ ໂອ້ຍ ຜູ້ບ່າວມາແລ້ວ ແລ້ວແມ່ນ ໂອ້ຍເນາະ ດີໃຈໄດ້ກອດຜູ້ບ່າວ ມີໜ້ອຍເນາະ. ສ່ວນຫຼາຍກໍຈະແມ່ນຜິດຫວັງນັ້ນແຫຼະ ຜິດຫວັງແຫຼະ ອົກຫັກ ຜິດຫວັງແຫຼະ ບໍ່ເປັນໄປຕາມສັນຍາ ບໍ່ເປັນໄປຕາມສັນຍາແຫຼະ ກໍເລີຍວ່າຄະນຶງອອກມາ. ໂອເລ ມີຫຍັງຊິເວົ້າຕື່ມບໍ່ ກ່ຽວກັບສຽງຂັບລຳນີ້? ເຈົ້າ ກະ ອັນນີ້ເຊື່ອໆກໍໄດ້ ນີ້ກະຂໍ ມັນບັງໜ້າ ເພີ່ມອີກບັດໜຶ່ງເນາະ ກະຖືວ່ານີ້ກະມານຳ ເປັນ FC ຜູ້ໜຶ່ງເນາະ ຈາກອັນນ່າ ຊ່ອງບຸນໄຊໄຊເນາະ ກະຖືວ່າຢາກເສີມເຂົ້າກັບອັນນ່າ ຮີດຄອງປະເພນີເນາະ ສຳລັບຊົນເຜົ່າຂັບເມີ້ຍ ຫຼືວ່າເຜົ່າເມີ້ຍຂອງພວກເຮົາ ກະຖືວ່າເປັນອີກອັນໜຶ່ງ ຖືວ່າເປັນອີກ ທ່ານຜູ້ຊົມບໍ່ໄດ້ຍິນເດ້ ເວົ້າເອົາແຮງໄໝ? ກະສຳລັບອັນນ່າ ກະມັນກະມີອີກຫຼາຍໆມົນສະເໜ່ເນາະ ຫຼືວ່າມີອີກມຸມໆຫຼາຍໆ ທີ່ວ່າຖ້າຜູ້ໃດໄດ້ຟັງແລ້ວ ແລ້ວກະອາດຈະລະນຶກເຖິງຄົນຮັກ ຫຼືວ່າອາດຈະລະນຶກເຖິງອັນນ່າ ເຫດການຕ່າງໆເນາະ ຜ່ານມາໃນຊີວິດ. ບໍ່ທໍ່ດຽວ. ກະຂ້າພະເຈົ້າເອງກະໄດ້ຕິດຕາມສຳລັບຊ່ອງຂອງບຸນໄຊໄຊ ກະຖືວ່າມັກຫຼາຍເນາະ ນີ້ກະເປັນຄົນມັກ ແລ້ວກະເປັນຄົນອັນນ່າ ມັກໃນເລື່ອງຂອງວັດທະນະທຳຢູ່ແລ້ວເນາະ ແລ້ວກະບົດເພງຫຼາຍໆບົດເພງ ຫຼືວ່າຂັບເມີ້ຍ ຫຼືວ່າຫຼາຍໆບົດເພງ ຫຼາຍໆຂັບເມີ້ຍ ຫຼືວ່າຂັບທຸ່ມຫຼວງພະບາງ ຫຼືວ່າອີ່ຫຍັງຕ່າງໆ ຫຼາຍໆແຂວງເນາະ. ໂດຍເອົາກະຊິຂໍມອບໃຫ້ກັບບຸນໄຊໄຊເພິ່ນສືບຕໍ່ເນາະ. ໂອ້ ບໍ່ໄດ້ກິນໝາກກ້ຽງແຊບນີ້ ອະນຸຍາດເດີ ກິນໝາກກ້ຽງກ່ອນໜ້ອຍໜຶ່ງ. ແມ່ນລະທ່ານຜູ້ຊົມ ສຽງຂັບເມີ້ຍນີ້ນະ ສ່ວນຫຼາຍຄົນລຸ້ນໃໝ່ນີ້ຄືຊິບໍ່ຢາກຟັງປານໃດລະ. ຄັນບໍ່ແມ່ນໄດ້ຈ້າງເງິນ ຈ້າງເງິນກໍຍັງຢາກເບິ່ງຍາກເດ້ ແລະ ອັນ ຈຶ່ງວ່າວິງວອນທຸກຄົນນີ້ແຫຼະ ໃຫ້ມາເປັນແຟນຄລັບ ມາເປັນຜູ້ຕິດຕາມຊົມນຳກັນ ວ່າສຽງຂັບເມີ້ຍເປັນໃດ ບາງ ກໍວິງວອນເຖິງຜູ້ທີ່ເປັນເຜົ່າເມີ້ຍຫັ້ນນະເນາະ ລູກຫຼານເຜົ່າເມີ້ຍ ແລ້ວກໍໃຫ້ເບິ່ງນຳກັນແດ່ ຈັກເລັກຈັກນ້ອຍ ບໍ່ເບິ່ງຫຼາຍກໍດີ. ເວົ້ານີ້ບໍ່ແມ່ນວ່າ ໂອ້ ຊິມາໃຫ້ມາເບິ່ງແຕ່ຊ່ອງບຸນໄຊ ບໍ່ແມ່ນ. ເບິ່ງຊ່ອງອື່ນກໍໄດ້ ເບິ່ງຜູ້ອື່ນກໍໄດ້ ຫຼືວ່າຊວນຜູ້ອື່ນມາລຳກໍໄດ້ ລຳຢູ່ໃສກໍຕາມແຕ່ ເອົາລົງເຜີຍແຜ່ໂທລະສັບຕົວເອງກໍຕາມແຕ່ ບໍ່ໄດ້ວ່າຊວນເຊື່ອໃຫ້ມາເບິ່ງຂອງບຸນໄຊນີ້ ບໍ່. ແຕ່ວ່າຄັນເບິ່ງແທ້ກໍຂອບໃຈ ແຮ່ງດີເນາະ. ອັນນີ້ນະ ຈຶ່ງວ່າຢາກໃຫ້ຮັກສານີ້ ຄືຂ້າພະເຈົ້າກໍຢາກໄປຖ່າຍລຳ ອັນລຳມົ້ງນີ້ບໍ່ໄດ້ໃຊ້ສຽງແຄນເດ້ ລຳມົ້ງນີ້ລຳສົດເລີຍ ຄືຂັບໄທແດງ. ຂັບໄທແດງນີ້ກໍມີສຽງແຄນ ແຕ່ວ່າບາງເທື່ອບໍ່ມີສຽງແຄນກໍໄດ້ຄືກັນ ລາວລົວໄປເລີຍ ແບບລຳໄປເລີຍ. ແຕ່ວ່າຂັບເມີຍເຮົານີ້ກັບຂັບງືມນີ້ ມັນຕ້ອງມີສຽງແຄນປະກອບນຳ. ຄັນບໍ່ມີສຽງແຄນນີ້ກໍ ໂອ້ ຢາກອືດໜ້ອຍໜຶ່ງ ບໍ່ຢາກມ່ວນປານໃດ. ຄືທາງຫວຽດນາມນີ້ຄືກັນ ທາງຫວຽດນາມນີ້ກໍມີຍິງຊາຍ ເຂົາເຈົ້າ ເວລາເຂົາເຈົ້າຂັບນະ ບໍ່ມີສຽງແຄນເລີຍ. ຂ້ອຍເບິ່ງຕະຫຼອດເດ້ ອັນທາງຫວຽດນາມເຂົາລຳນະ ເຂົາລຳເຂົາຂັບຫັ້ນແຫຼະເນາະ ແຕ່ເຂົາກໍບໍ່ໄດ້ມີສຽງແຄນ ມີແຕ່ລຳເລີຍ ເອົາໂທລະສັບຖ່າຍເລີຍ ກໍຢູ່ບ່ອນທຳມະຊາດບ່ອນໃດບ່ອນໜຶ່ງກໍລຳໄປເນາະ. ໂອ້ ຂ້າພະເຈົ້າຄັນລຳໄດ້ນີ້ຢາກລຳລ້ອງແຫຼະ ຄືວ່າລຳລ້ອງມັນມ່ວນຢູ່ ມັກຢູ່ເນາະ. ລຳລ້ອງຄື ອະນຸຍາດເອີ່ຍຊື່ເນາະ ນັກຮ້ອງທາງປະເທດໄທ ທອງໃໝ່ ໄມມາລີນະ. ຕອນຮ້ອງເພງເຮົາບໍ່ວ່າດອກ ຕອນລຳເດີນລຳເພີນເຮົາບໍ່ວ່າ ເຮົາມັກຕອນອັນ ຕອນທີ່ວ່າລາວລຳຫັ້ນນະ ໂອ້ຍ ອັນຊີວິດລູກກຳພ້າຫຍັງປະມານນັ້ນນະ ພໍ່ແມ່ເດີຕາຍປະ ຫຍັງປະມານນີ້ນະ ໜ້າບໍ່ມີທຳຫຍັງອະໄລປະມານນີ້ລະ. ກະຊີວິດລາວລຳຕອນນັ້ນ ໂອ້ ກ່ອນນີ້ມ່ວນຫຼາຍ ກັບອັນຜູ້ສາວເນາະ ເຫັນຜູ້ສາວແລ້ວເຮົາແອບມັກເຂົາຊີ້ນະ ມັນກໍບໍ່ໄດ້ ເພາະວ່າຄົນຈົນເດ້ ຄົນຈົນແລ້ວເຮົາກໍຂີ່ລົດຖີບເດ້ ມັນເປັນບໍ່ໄດ້. ຄືກັບໝໍລຳອັນບ້ານທົ່ງແຄເລີຍເນາະ ອັນອາຈານໃຫຍ່ ສຽງບຸນທອນເຮົານີ້ເນາະ ສະໄໝນັ້ນລາວລຳເລື່ອງອັນ ມີລົດຖີບ ລົດຖີບສີແດງ ລົດຖີບເກົ່າ ແລະ ຜູ້ສາວໃບຄຳບໍ່ມັກ ເວົ້າຕາມເນື້ອເລື່ອງອັນເດີ. ປັດຈຸບັນນີ້ໃບຄຳຫຍັງກະມີຄອບຄົວມີຫຍັງ ແຕ່ຂໍໂທດຂໍອະໄພ ອະນຸຍາດເອີ່ຍຊື່ເດີ ຂໍເອີ່ຍຊື່ ບໍ່ ເວົ້າຕາມກອນລຳສະໄໝນັ້ນວ່າຊັ້ນຊະເນາະ ຕາມຍຸກນັ້ນ ເວລານັ້ນ ປີ 90 ປາຍ. ແນ່ນອນແລ້ວ ບໍ່ວ່າແຕ່ຍຸກນັ້ນຍຸກນີ້ ຍຸກນີ້ກະຄັນມີລີໂວນີ້ເຂົາກະສົນໃຈ ຄັນເຈົ້າບໍ່ມີລີໂວນີ້ກະ ໂອ້ຍເນາະ ຕາຍແລ້ວ ເຂົາບໍ່ລົມແລ້ວ. ເອົາຕຶງໄປເອົາ ອັນ ເອົາໃຫ້ກິນ ອັນ ມີແຕ່ລົດເວບຈີນວ່າຊີ້ ເຂົາກໍລົມຢູ່ ເປັນມິດຕະພາບຮັກແພງກັນ ແຕ່ວ່າຊິໃຫ້ວ່າອັນຮັກແພງວ່າເປັນແຟນກັນນີ້ ໂອ້ ຍາກເດ້. ຊຸມື້ນີ້ເຂົາຊິເອົາຜົວເອົາເມຍຂ້າພະເຈົ້າໄປຖ່າຍງານດອງຕະຫຼອດນີ້ ກໍມີຢູ່ ແຕ່ວ່າສ່ວນຫຼາຍຜູ້ເຖົ້າຜູ້ແກ່ເຂົາກໍເບິ່ງກັນເດ້ ຄັນບໍ່ອີ່ຫຼີຫັ້ນນະ. ອັນນີ້ບໍ່ ບາງເທື່ອກໍວ່າຜິດ ເທື່ອກໍວ່າຖືກ ຂໍໂທດຂໍອະໄພອີກ. ສ່ວນຫຼາຍເຂົາກໍຈະເນັ້ນໄປທາງເຈົ້າບ່າວເດ້ ເຈົ້າບ່າວຕ້ອງມີຊັບມີສິນໜ້ອຍໜຶ່ງ. ຄັນເຈົ້າບ່າວບໍ່ຢາກມີປານໃດນີ້ກໍ ໂອ້ ຍາກແຫຼະ ງານວິວາຊິເກີດຂຶ້ນຫັ້ນນະ. ເຮົານີ້ກໍເວົ້າລົວໄປຫຼາຍເຕີບ ໄດ້ 13 ນາທີ ກ່ຽວກັບມາຢ້ຽມຢາມກິນເຂົ້າສວຍທີ່ເຮືອນເຖົ້າແກ້ວ ໝໍລຳ ໝໍຂັບເມີຍ ຜູ້ໜຶ່ງທີ່ວ່າຢູ່ໃນຊ່ອງບຸນໄຊໄຊ. ຊ່ວງລະສອງສາມມື້ມານີ້ກໍໄປຖ່າຍທາງພົນຈະເລີນພຸ້ນ ກໍໄດ້ພົບກັບໝໍຂັບເມີຍ ໝັ້ນກຸ້ງ ກັບອ່ອນແກ້ວເນາະ ກັບອັນອ່ອນຄຳຊີ້ ໝໍແຄນກັບໝໍແຄນກອງແກ້ວຊີ້ ມ່ວນຊື່ນເຕີບ. ກໍຖືວ່າໝໍຂັບລຳໝັ້ນກຸ້ງກໍດີໃຈ ໄດ້ພົບກັບໝໍຂັບເມີຍ ອັນອ່ອນແກ້ວຜູ້ສາວວ່າຊັ້ນເດ. ເພິ່ນກໍລະ ໂອ້ ຂັບໃສ່ກັນມ່ວນເຕີບ. ເປັນໃດໄປຕິດຕາມຊົມເບິ່ງເດີ. ອັນ ເຮົານີ້ຂໍບາຍບາຍ ຂອບໃຈທີ່ຕິດຕາມຊົມບຸນໄຊເດີ ບາຍບາຍ ພົບກັນໃນຄລິບໜ້າເດີ ຂອບໃຈຫຼາຍໆ.